ອ້າວ ເນາະ ມື້ນີ້ກະເຮົາຊິມາເຮັດໄຂ່ເຝົ້າເຟືອງເນາະ. ນີ້ເນາະ ໄຂ່ທີ່ເຮົາຈະເອົາມາເຝົ້າເຟືອງ ມັນເປັນໄຂ່ ໄຂ່ພັນເນາະ ໄຂ່ຍັງດິບເດີ ໄຂ່ເດີ ບໍ່ເຊື່ອລະ ແນະ ຊອກມັນເຕາະມາ ໄຂ່ດິບເດີ ໄຂ່ເປັນໄຂ່ດິບເນາະ ນີ້ເນາະ ເປັນໄຂ່ດິບເດີ ນີ້ ໄຂ່ດິບ ເຮົາຊິໄດ້ເນາະ ເອົາໃນນີ້ເນາະ ມັນອາດຈະບໍ່ເປັນເນາະ ໄຂ່ນີ້ຍັງເຫຼືອປະມານສີ່ຫ້າໜ່ວຍເນາະ ເຮົາຊິເອົາມາເຮັດໄຂ່ເຝົ້າເຟືອງ ລະມາເບິ່ງນຳດຽວເນາະ ມັນຊິເປັນແນວໃດ ຊິເປັນກິນຫຼືບໍ່ ຫຼືຊິເປັນແນວໃດເນາະ. ໄປ ໄດ້ແລ້ວເນາະ ເຮົາກໍມາຮອດບ່ອນທີ່ເຮົາຊິເຮັດເນາະ ມັນຄືຈຸດນີ້ເນາະ. And his name is John C. ເນາະ ເຮົາກໍຈຸດໄຟເນາະ ດັງໄຟເປັນທີ່ຮຽບຮ້ອຍ ມັນກໍມີໄຂ່ກວ້າງນີ້ແຫຼະເນາະ ອັນມັນຊິສຸກຫຼືບໍ່ສຸກເນາະ ມາເບິ່ງດຽວເນາະ. ເອົາເນາະ ຜ່ານໄປ 1 ຊົ່ວໂມງ ເຮົາກໍຊິມາເບິ່ງເນາະ ວ່າໄຂ່ເຮົາເນາະ ສຸກຫຼືບໍ່ເນາະ ໄປເບິ່ງນຳກັນເນາະ. ໂອ້ ຄ່ອຍກ່ອນເລີຍ. ເອົາໄຂ່ກູໄດ໋ ໄຂ່ມຶງກໍຢ່າ ກູຈະເອົາ ກູລັກໄຂ່ແມ່ເຖົ້າກູມາໄດ໋ ເຖົ້າລັກໄຂ່. ມຶງຢ່າບອກແມ່ເຖົ້າກູ ກູຊິຈ້າງ 1,000 ກີບ. ເອົານະ ເອົາ ຄຶດດີໆເດ້ 1,000 ກີບນີ້ ສະບາຍທັງຊາດເດ້. ເອີ ເອົາກໍໄດ້ມາ. ໂອ້ ສຳນຽງຈົບຕະກີ້. ເອົາເນາະ ຫຼັງຈາກນັ້ນກໍມັນເປັນແນວນີ້ເນາະ ເວລາເຮົາເຮັດສຸກມັນເນາະ ມັນຊິເປັນອັນນີ້ເນາະ ເນື້ອມັນຊິສຸກເປັນແນວນີ້ເນາະ ເອີ ນອກ ທາງນີ້ນອກເດີ. ໂອ້ ຍັງຮ້ອນເນາະ. ແຊບອີ່ຫຼີ ເນາະ ເນື້ອກໍສຸກເນາະ. ເຮົາຊິມາລອງຊີມເບິ່ງເນາະ ວ່າມັນຊິເປັນແນວໃດເນາະ. ໂອ້ ຮ້ອນຫຼາຍ. ແຊບຫຼາຍເນາະ ໄປພຸ້ນມີລົດຊາດເນາະ ແຊບເນາະ. ຄລິບນີ້ກໍສິ້ນສຸດເປັນທີ່ຮຽບຮ້ອຍແລ້ວເນາະ. ຢ່າລືມກົດໄລ ກົດແຊເນາະ. ຢ່າລືມຊື່ຄລິບນີ້ເນາະ ຊື່ຄລິບວ່າ ຊື່ໄຂ່ເຝົ້າເຟືອງເນາະ.